ເຕັງນັ້ນຄັນ 50 ລ້ານ. ຄຳເປັນ 2 ສະຫຼຶງ ບາດໜຶ່ງ ທອດ 2 ສະຫຼຶງ. ເຕັງເອົາເມຍນີ້ບໍ່ມີຈັກເທື່ອດອກ ອັນ 10 ປາຍລ້ານ 10 ປາຍລ້ານ 10 ລ້ານ 5 ລ້ານ 6 ລ້ານນີ້ບໍ່ມີ. ຜູ້ປະກັນໄປຫວ່າງກີ້ນີ້ກໍ 30 ປາຍລ້ານພຸ້ນ. ບໍ່ທັນບໍ່ເຈົ້ານຳຜູ້ຍິງຜູ້ລາວເຖິງ. ເອົ້າ ມັນຊິໄປໃສ ມັນກໍຢູ່ໃນບ້ານມັນຫັ້ນເດນີ້. ດຽວນີ້ນະ ວານນີ້ກໍໂທມາ ເຕັງເຮົາບໍ່ໄປ. ມັນວ່າຄຶດຮອດບໍ່ ຄຶດຮອດແລ້ວມາເອົາ ມັນວ່າບໍ່ ເອົາມາເອົາກັນ ໂຕກໍເມືອອີກວ່າ ຊິມັນໄວ້ນຳພຽງອີກ. ໂອ້ ເພິ່ນຄຶດແລ້ວບາດນີ້. ເອົາແລ້ວ ອຶດເຂົ້າ ມື້ໄດ້ກິນ ມື້ບໍ່ໄດ້ກິນ. ນີ້ ເຂົ້າເປົາໜຶ່ງ 7-8 ແສນ ເອົາມາແຕ່ໃສ? ມັນບໍ່ມັກດີ ປ່ອຍຫົວມັນໄປ ໄປຊັ້ນແຫຼະ. ອີນາຍອັນນີ້ຄືກັນ ເຮັດປ່າຢາງຊິຕາຍແລ້ວ ໂທມາມື້ໜຶ່ງສາມສີ່ສາຍເດືອນ. ເພິ່ນທຸກແລ້ວ ເຮັດງານບໍ່ຢູ່. ໃຫ້ມັນພໍແດ່. ຈະທາງນອນເວັນ ລຸກແຕ່ນອນກິນເຂົ້າ. ອັນອີໃດກໍໂຕວ່າຢູ່ປາກຊ່ອງ ບໍ່ຢູ່ໃສກໍໂຕເວົ້ານະ? ປາກຊ່ອງ. ອັນມັນນັ້ນ ສົ່ງອັນນັ້ນມັນມາເບິ່ງບໍ່? ເຫັນບໍ່ຄົນນະ? ເປັນຫຍັງ ເປັນຫຍັງໂຕບໍ່ຂຶ້ນໄປເອົາ? ແຕ່ວ່າຊິນັດກັນລົງມາຢູ່ທ່າແຂກ ໃຫ້ພົບກັນຢູ່ນີ້ ເພາະວ່າມັນຄົນທ່າແຂກ. ຮີບນັດໂລດຊັ້ນ ຮີບໄປເອົາໂລດ. ເພາະວ່າມັນຄົນທ່າແຂກໄດ໋. ຄົນໃສກະຢ່ານະ ຄັນມັນມາທ່າແຂກ ຮີບໄປເອົາໂລດ. ມັນໃກ້ໃຄຢູ່. ເຕງນັ້ນພຸ້ນ ບ້ານປົ່ງພຸ້ນ ບ້ານປົ່ງປີ້ງໄກ່ພຸ້ນ ທາງແວ່ສາລະວັນ ບ້ານປົ່ງນັ້ນ. ມື້ວັນສຸກ ຜູ້ສາວນີ້ ມື້ວັນສຸກນີ້ເຕັງຊິໄປເອົາແລ້ວ. ຢູ່ປາກຊ່ອງນີ້ກໍມີແມ່ຮ້າງລູກໜຶ່ງ ລູກຍັງນ້ອຍໆ ລູກປະມານຂວບກວ່າແຫຼະ ຜູ້ຊາຍ. ນ້ອຍ ຮະ ປະມານ 18-19 ປີນີ້ແຫຼະ ແມ່ຮ້າງນ້ອຍ. ເອົາ ເປັນຫຍັງບໍ່ໄປເອົາ? ບໍ່ ບ້ານຫ້ວຍເຕີນ. ຮະ ເປັນຫຍັງບໍ່ໄປເອົາ? ອັນນັ້ນຈອດຜູ້ນີ້ໜຸ່ມໄດ໋ຜູ້ນີ້. ໜຸ່ມແລ້ວໄປເອົາໂລດ ເປັນຫຍັງ ໂຕກໍປະງູຕາຍແທ້ ເຮັດໃດຈັ່ງຮູ້ຈັກມັນຢູ່ນຫັ້ນນະ? ຢູ່ໃນເຟສນີ້ແຫຼະ ເອົາຢູ່ໃນເຟສນີ້. ແນ່ ເອົາໃນເຟສໃນລາຍ ແລ້ວກໍໂທໃສ່ເຂົາ ເປີດກ້ອງໃສ່ກັນ. ເຕັງນຳພຸ້ນ ມັນກາຍ ເຕັງນະສາລະວັນພຸ້ນ. ລູກກໍສາມສີ່ຄົນພຸ້ນ ລູກມັນຫັ້ນ. ໂອ້ ສາມສີ່ຄົນ. ສາມສີ່ຄົນ ເຕັງກໍເອົາ ເຕັງນັ້ນ ມາເຮັດນາເຕັງນີ້. ໂອ້ ແຮງຄັກແລ້ວ ຊື້ຄວາຍໄດ້ລູກ ພະຍາບໍ່ເດີ. ຊື້ຄວາຍໄດ້ລູກແຮງຄັກແລ້ວ. ເຮົາກໍຊິສະບາຍ ສະບາຍໄດ໋ ເຮົາກໍອາຍຸຫຼາຍ ຕ້ອງເອົາຄົນມີລູກ. ເຮັດຫັ້ນເຮັດນີ້ ເບິ່ງງົວເບິ່ງຄວາຍ. ເອົາແລ້ວ ເຂົາມັນຫຼາຍຄົນ ມັນ ເພື່ອຊິເລີ່ມຕົ້ນໃໝ່ບັດນີ້. ເຂົາກໍຢູ່ກັບລູກກັບເຕົ້າ ເຂົາກໍສະບາຍແລ້ວວ່າ. ເຮົາມີວຽກໄປກໍເຮົາໄປໄດ້ເນາະ. ປະຜົວ ສອງຜົວແຫຼະ. ໂອ້ ຜົວທຳອິດນັ້ນໄດ້ຜູ້ໜຶ່ງ ຜົວທີສອງນີ້ນັ້ນໄດ້ ສອງ ໄດ້ສາມ ສີ່ຄົນ ສີ່ຄົນແຫຼະລູກມັນນະ. ສາມຄົນ ຜູ້ນີ້ໄດ້ເຖິງເຕີບເນາະ. ຮັກແດ່ ແຕ່ມັນຊິເອົາມາແຕ່ສາມຄົນ ຜູ້ໃຫຍ່ນັ້ນມັນບໍ່ເອົາມາ ມັນໃຫ້ເບິ່ງຮົ້ວເບິ່ງສວນມັນຢູ່ໃນເຮືອນມັນຫັ້ນ. ແມ່ນ ບາງຄົນກໍຊິຈົບເຈືອຢູ່ແລ້ວຫວາ. ໄຮ່ນາມັນກໍບໍ່ມີ ມັນເຮັດສວນຊື່ໆ ດຽວນີ້ນະ ອີນັ້ນ. ມັນບໍ່ມີນາໃດ. ເອົາລອງເບິ່ງ. ມັນບໍ່ເປັນຕາຍແລ້ວກໍປະອີກ ຊ່ອຍມັນພຽງ. ເຕັງບໍ່ເວົ້າດອກ ບໍ່ຕ້ອງ ຄັນບໍ່ ມັນບໍ່ເປັນຈາດເທດແລ້ວ ເຕັງກໍປະໄລ່ຫົວມັນໜີໂລດແຫຼະ. ໂຢ ມັນຊິເອົາກັບມັນໄດ້. ຜູ້ທີ 20 ແລ້ວນີ້ ເຕັງເອົານີ້ ຜູ້ນີ້ນະ. ຜູ້ທີ 20 ບໍ່ນີ້? ຊື່ຈັ່ງໃດກໍໃຫຍ່ ຊື່ຫຍັງກໍ ແມ່ນຫຍັງກໍຊື່ຜູ້ສາວເຈົ້າບໍ່? ຄົນນີ້ພໍເບິ່ງຢູ່ດອກ ຈົບ ເວົ້າກໍມ່ວນເນາະ ເວົ້າກໍມ່ວນແລ້ວເວົ້າ ເວົ້າກໍມ່ວນຢູ່ໄດ໋ນາຍນີ້. ບາງຄົນຊິສຸພາບຢູ່ເນາະ. ສຸພາບ ເວົ້າສຸພາບ ໂອ້ຍ ເວົ້ານະ ບໍ່ໄດ້ເວົ້າຊຸມທີ່ຜ່ານມາແລ້ວນະ. ເຫັນແຕ່ລາວນີ້ເວົ້າດີ. ລາງເທື່ອເຮັດເປັນນຳຜົວ ກໍເຮັດເປັນນຳຜູ້ຊາຍກໍມີ. ແມ່ນ. ເອົ້າ ຜົວຜູ້ມັນປະຫວ່າງກີ້ນີ້ກໍກິນຢາມ້າ. ໂອ້ຍ ນັ້ນແລ້ວ ຂ້າຕີມັນຊິແມ່ນງ່າຍບໍ່ ຕີມັນນັ້ນ. ຜູ້ທີໜຶ່ງເດ້ ຜູ້ທຳອິດເດ້ ຜູ້ໃຫຍ່. ຜູ້ທຳອິດໄດ້ສາວວ່າແນວໃດ? ຜູ້ທຳອິດນັ້ນ ມັນໄປເຮັດງານຢູ່ພາກຄອງແລ້ວມັນປະກັນ ມັນກໍໄປເອົາເມຍນ້ອຍໝໍນັ້ນ. ຜູ້ຜົວທຳອິດນັ້ນ. ພວກໃນ ນີ້ເຂົາຫິວແລ້ວເຂົາຮ້າຍເບິດເລີຍ. ເອີ ຄັນວ່າພວກຕິດຢານີ້ ດຳນາຊ່ວຍເຂົາກໍບໍ່ຫວັດ ດຳໄຮ່ໜຶ່ງໄດ້ຕອນແລງສອງຄົນ. ເອີ ພວກຫວັດ ເຂົາຈູດຖ່ານຢູ່ບໍ່ເຮີ້ຍ? ເຂົາພໍບໍ່ ເຂົາພໍຄວັນເຂົາຈູດຢູ່ບໍ່ຖ່ານນັ້ນ? ພວກຫວັດຖ່ານມີບໍ່? ຮະ ວ່າຖ່ານມີບໍ່? ຖ່ານບໍ່ມີ ເຂົາຍັງສອບ ສອງສອບ ເຂົາໄວ້ດັງເອງເຂົາ. ເອີ ມັນບໍ່ໄດ້ຈູດຢ່າງດຽວນີ້ ມັນຄາດຳນາ. ນັ້ນແຫຼະ ຢ່າວ່າຈູດແລ້ວກໍເຮີ້ຍ ເຕັງລົດເບິດຖ່ານດັງແລ້ວ ເອົານຳເຂົາພອກວັດແລ້ວ ສອບໜຶ່ງນີ້ມາເບິດແລ້ວເດ້ນີ້. ເອີ ຍັງຢູ່ສອງສອບມັນວ່າ. ເອີ ຢາກໄປໃສກໍຍາກ ຍາກນຳງົວ ມີໃຜລ້ຽງງົວ. ຄືກັນນັ້ນແຫຼະ ເຕັງກໍດີ ຍາກນຳງົວນັ້ນແຫຼະດຽວນີ້ນະ. ເອີ ຍາກ ຍາກອີ່ຫຼີ ຄັນຊິຂຶ້ນວຽງແຮງເຕັກແລກງ່າຍ ບໍ່ເຫັນຫຸ່ງກະຊາຍຊິ ເອີ ນາ ຍັງກໍດີ. ເອີ ຕະກີ້ເວົ້າກັບຍາຍນັ້ນ ຊິເອົາລູກເພິ່ນເຮັດນາພ້ອມ ເພິ່ນໄປຊະ. ເອີ ເອີ ລ້ຽງງົວ ຊິເອົາລູກມັນ ມັນໄດ້ປີໜຶ່ງກໍແມ່ນໃຫ້ປັນກັນໂລດ ລູກມັນໂຕໜຶ່ງ. ເອີ ມື້ວານກ້າແຕ່ມື້ມັນກໍໄປ ໄປໄດ້ 20 ມື້ຂະຫຼາດມາ ມາຫົວເພິ່ນ ມານອນສາມຄືນ ມາຫົວເພິ່ນໜີອີກບາດນີ້ ມັນເປັນຫຍັງເພິ່ນບໍ່ຢາກໄປໄດ້. ເອີ ໂຕເອົາຢູ່ ໂທໄປ ໂຕເອົາຢູ່ອັນນັ້ນກະປະແລ້ວບໍ່? ບ້ານພຽງ ເອີ ບ້ານກາງບໍ່? ບ້ານຫຍັງໂຕເອົາຫວ່າງຫັ້ນນະ? ເອີ ປະເລີຍ. ເອີ ເອົາ ແລ້ວກໍເອົາເມຍປະ ເອົາເມຍປະຄືກັນ. ຢູ່ພະນົມພອນນີ້ກໍມີຢູ່ ຜົວຕາຍ ຜົວຕາຍປີແລ້ວເດືອນ 12. ເອີ ລາວໃຫ້ຂຶ້ນໄປເອົາໂລດນີ້ກໍໄດ້. ເອີ ເອີ ກໍຊິບໍ່ແພງດອກ 4-5 ລ້ານ ແລ້ວໝູຕົວໜຶ່ງກໍແລ້ວໄດ້ດອກ. ພວກຜູກແຂນນ້ອຍເຂົານັ້ນກໍພໍເປັນພິທີນັ້ນນະ. ເຕັງແພງໄດ໋ເຕັງນີ້. ຮະ? ເຕັງນັ້ນຄັນ 50 ລ້ານ. ເອີ ຄຳເປັນ 2 ສະຫຼຶງ ບາດໜຶ່ງ. ເອີ ທອດ 2 ສະຫຼຶງ. ເອີ ເຕັງເອົາເມຍນີ້ບໍ່ມີຈັກເທື່ອດອກ ອັນ 10 ປາຍລ້ານ. 10 ປາຍລ້ານ 10 ລ້ານ 5 ລ້ານ 6 ລ້ານນີ້ບໍ່ມີ. ຜູ້ປະກັນໄປຫວ່າງກີ້ນີ້ກໍ 30 ປາຍລ້ານພຸ້ນ. ເອີ ບໍ່ທັນບໍ່ເຈົ້ານຳຜູ້ກິນ ຜູ້ລາວເຖິງ. ເອົ້າ ມັນຊິໄປໃສ ມັນກໍຢູ່ໃນບ້ານມັນຫັ້ນເດນີ້. ດຽວນີ້ນະ ວານນີ້ກໍໂທມາ ເຕັງເຮົາບໍ່ໄປ ມັນວ່າຄິດຮອດບໍ່ ຄິດຮອດແລ້ວມາເອົາ ມັນວ່າບໍ່ ເອົາມາເອົາ ເອົາກັນໂຕກໍເມືອອີກວ່າ ຊິມັນໄວ້ນຳພຽງອີກ. ເອີ ໂອ້ ເພິ່ນຄິດແລ້ວບາດນີ້. ເອົາແລ້ວ ອຶດເຂົ້າ ມື້ໄດ້ກິນ ມື້ບໍ່ໄດ້ກິນ. ນີ້ ເອີ ເຂົ້າເປົາໜຶ່ງ 7-8 ແສນ ເອົາມາແຕ່ໃສ? ເອີ ຮະ ມັນບໍ່ມັກດີ ປ່ອຍຫົວມັນໄປແບບນັ້ນແຫຼະ. ອີນາຍນີ້ຄືກັນ ເຮັດປ່າຢາງຊິຕາຍແລ້ວ ໂທມາມື້ໜຶ່ງສາມສີ່ສາຍເດ. ເອີ ເພິ່ນທຸກແລ້ວ ເຮັດງານບໍ່ຢູ່. ໃຫ້ມັນພໍແດ່ ຈະທາງນອນເວັນ ລຸກແຕ່ນອນກິນເຂົ້າ. ອັນອີໃດກໍໂຕວ່າຢູ່ປາກຊ່ອງບໍ່ ຢູ່ໃສກໍໂຕເວົ້ານະ? ປາກຊ່ອງ. ອັນມັນນັ້ນ ສົ່ງອັນນັ້ນມັນມາເບິ່ງບໍ່? ເຫັນບໍ່ຄົນນະ? ຮະ? ເຫັນແລ້ວ ເດັກນ້ອຍອາຍຸ 18-19 ປີ. ເອີ ມັນຢູ່ກັບໃຜ ມັນຢູ່ນັ້ນ? ຢູ່ກັບແມ່. ມັນຊິມາບໍ່? ມາ ຮະ? ມາແລ້ວ. ເອີ ທຸກຍາກ. ຮະ? ແມ່ນ້ຳຄິງ ຊື່ເຟສລາວ ແມ່ນ້ຳຄິງ. ແມ່ນ້ຳຄິງ. ເອີ ພິມເຂົ້າໄປນະ ຂຽນຕົວໄທ ແມ່ນ້ຳຄິງ ເຫັນໂລດ. ເອີ ແມ່ນ້ຳຄິງຕົ້ນເຂົ້າ. ໂອ້ຍ ມັນບໍ່ໄດ້ຂຽນ ບໍ່ໄດ້ໄປເອົາດອກ ເຮົາຊິໄປເອົາອີອັນນີ້ແຫຼະ ອີນາຍອັນນີ້ແຫຼະ. ເອີ ໂອ້ຍ ອາຍຸມັນຊິ 30 ປາຍແລ້ວໄດ໋ ນີ້ໄດ໋. ເອີ ພວກເຮົາຊິໄປເອົານີ້. ເອີ ໃຫຍ່ນັ້ນ ໃຫຍ່ສູງຕຸ້ຍ ຊ່ຳກັນແລ້ວກັບຜູ້ອັນມັນ ອັນຢູ່ອັນນັ້ນເມືອເມື່ອກີ້ນີ້ ເມືອງມຸນນັ້ນ. ເອີ ບັດມາຈັ່ງເບິ່ງກວ່າ ຄົນສູງຂາວ. ອາຍຸນ້ອຍກວ່າ ກະໂຕຊ່ຳນັ້ນບໍ່ໃຫຍ່. ກະໂຕຊ່ຳນັ້ນ ແຕ່ອາຍຸນ້ອຍກວ່າ. ກະໂຕນັ້ນຊິຊ່ຳກັນຕຸ້ຍ ພີ່ນີ້ກໍດີ ແຕ່ອາຍຸນ້ອຍກວ່າ. ມັນ ເອີ ມັນຕິດນ້ຳໜັກ ມັນກໍໄດ້ 60 ເດ້. ເອີ ນ້ຳໜັກ 60 ຮະ? ພໍດີງາມແລ້ວຊ່ຳ. ໂອ້ຍ ເອີ ຄົນຂາວສູງ ແມັດ 6 ຫຼາຍເຮັດຫຍັງບໍ່ກະເປະກະປະ. ແມັດ 60 ພຸ້ນ ສູງມັນ. ຄັນແມັດ 60 ນະບໍ່ຕຸ້ຍດອກ. ໄດ້ຫຸ່ນແລ້ວຊ່ຳນັ້ນບໍ່? ນັ້ນແຫຼະ ເພິ່ນຢາກໄດ້ແຕ່ຄົນມີຫຸ່ນ. ຄັນຄົນດຳກໍບໍ່ມັກ ມັກແຕ່ຄົນຂາວ. ຄົນຂາວແລ້ວອັນນີ້ນະ. ເອີ ສູງຂາວ. ໂອ້ ມື້ແລງນີ້ຊິອອກໄປເຊໂນ ຜູ້ສາວໃຫ້ອອກໄປ ສາວເມືອງຫຼວງ. ຢູ່ໃສ? 20 ລ້ານດອກອັນນີ້ນະ. 20 ລ້ານ. ໂອ້ຍ 20 ລ້ານມັນເບື່ອແລ້ວເຕັງນັ້ນ. 20 ລ້ານໄດ໋. 20 ລ້ານແລ້ວເສຍຕາແຕ່ເງິນນັ້ນ. ເສຍເງິນແລ້ວຊະ. ເຈົ້າຈະຍົກເພິ່ນມາ. ຢູ່ໃສ? ຢູ່ອັນໃນສະໜາມໄຊນີ້ບໍ? ສະໜາມໄຊ. ເຮືອນ ອັນເຮືອນອີ່ເມີນຳບໍ? ບໍ່ ທາງແມ່ເຮົາກໍແມ່ນ. ເອົາອີ່ແມ່ ອັນນັ້ນເດີ ເຕັງໝາຍຄໍເພິ່ນ ອັນອີ່ແມ່ອັນໂຄນນັ້ນເດ້. ອີ່ຕຸ້ຍໆໃຫຍ່ໆນັ້ນ. ຮະ? ອີ່ໃຫຍ່ນະ. ອີ່ໃຫຍ່ໆກວ່າໝູ່ນະ ອີ່ອັນເຈົ້າ ແປວ່າເຈົ້າ ອັນນັ້ນມັນຢູ່ຫັ້ນນະ. ເຈົ້າຂອງຮ້ານນະ. ເຈົ້າຮ້ານກໍວ່າແມ່ນນະ ມັນເປັນຜູ້ອັນນັ້ນຢູ່ຫັ້ນນັ້ນ ຫົວໜ້າໝູ່ ຂາຍເບຍນັ້ນ. ເຕັງເຮັດອີ່ນັ້ນແຫຼະ ເຮົາກ່ອນນີ້ ປາດໂທ້ ຫີໃຫຍ່ແທ້ໃດ. ໂອ້. ປາດໂທ້ ໝອຍກໍບໍ່ໄດ້ຫຼາຍຊ້ຳ. ປາດ ອີ່ນັ້ນນະ ໝອຍກໍບໍ່ໄດ້ຫຼາຍເດ້ ອີ່ນັ້ນ ອີ່ຕຸ້ຍໆໃຫຍ່ໆກວ່າໝູ່ນະ ເຕັງເຮັດອີ່ນັ້ນແຫຼະ. ມັນຢາກໄດ້ 500,000 ເຕັງກໍໃຫ້ 500,000 ມື້ນັ້ນ. ປາດໂທ້ ເຕັງຫ້ຳຫົວຄໍພຸ້ນຊະ. ແພງເລີຍເນາະ. ສາມຊຸດເດ້ ສາມງວດ ແຕ່ຍັງໄດ້ອອກມາ. ຄົນໂຕແມ່ບໍ? ໂຕແມ່ບໍ? ຮະ? ຄົນໂຕແມ່ບໍ? ອີ່ນັ້ນໂຕຜູ້ຢູ່ບໍ? ອີ່ໃຫຍ່ໆຕຸ້ຍໆກວ່າໝູ່ເດ້. ມັນແຫຼະແກ່ກວ່າໝູ່ໃນຫັ້ນນະ. ມັນນັ້ນແຫຼະ ມັນມີອັນຜູ້ໜຶ່ງນະ ມີລູກກັບແມ່ຜູ້ໜຶ່ງນັ້ນ. ບໍ່ ລູກກັບແມ່ບໍ່ເຫັນໄປແລ້ວ. ລູກກັບແມ່ກໍມີຢູ່ຫັ້ນນະ. ມີແຕ່ໄວລຸ້ນບາດນີ້ນະ ໄວລຸ້ນສາມ ມີຜູ້ງາມນ້ອຍໆ. ໂອ້ຍ ຄັນຈະເຮັດຄັກໄດ້ບໍ່ແພ້ອີ່ຕຸ້ຍອີ່ໃຫຍ່ ແມ່ໂຄນມັນນັ້ນເດີ ຄັກອີ່ຫຼີອີ່ນັ້ນນະ. ເຕັງເຮັດສາມເທື່ອ ເຕັງຍັງໄດ້ຢາມື້ນັ້ນ ເຮັດແລ້ວ ເຕັງອາບນ້ຳອາບຫຍັງແລ້ວ ເຂົ້າມາພັກຜ່ອນ ເຕັງກິນອັນເຂົ້າໜົມເຂົ້າຫຍັງຢູ່ໃນຫັ້ນນັ້ນ ເຕັງກໍເຮັດມັນອີກ ເຮັດອີກເທື່ອທີສອງນີ້ກໍອາບນ້ຳອີກ ມານອນບັດນີ້ ນອນ ໄປນອນຫວ່າງ 20 30 ນາທີ ເຕັງຊິມາ ເຕັງກໍໂກ້ຍໃສ່ອີກ ບັດທີສາມເຕັງກໍຈັ່ງໄດ້ມາ. ໂອ້ ຄັກ ສາມເທື່ອ ສາມເທື່ອເສຍເງິນ 500,000. ຄົມອະ ຄົມອະ ແມ່ໃຫຍ່ເນາະ. ຄົມຄັກ. 500,000 ເສຍ 500,000 ສາມເທື່ອ 500,000 ຖືກກັນແສນປາຍນະ. ຜູ້ໜຶ່ງໄລ່ເປັນອັນແສນປາຍໃຫ້ມັນ. ໂອ້ຍ ຢ້ານອີ່ນີ້ແລ້ວ ອີ່ປາກມອງ ຊື່ມັນຄົນເມືອງຫຼວງພະບາງບໍ? ມີແຕ່ຄົນມາແຕ່ພຸ້ນແລ້ວ. ຄົນເມືອງຫຼວງພະບາງ. ອາຍຸອັນ 16 17 ກໍມີມາແຕ່ເມືອງຫຼວງພຸ້ນນັ້ນ ໄດ້ທຸກໄປຍັງ. ມາໄຊຍະ ມາແຕ່ແຂວງໄຊຍະ. ເຮົາຂີ້ລົມຂານີ້ ເຫັນບໍ່? ຄວນ ໂຕນ້ອຍຫວາ? ຄັນເວົ້າຫີນະລົມຂານີ້ ອັນນ້ອຍໆນັ້ນ. ໂອ້ຍ ໂຕຈັກໄປເຮັດເບິ່ງກວ່າ. ຄັນຜູ້ສາວໃນເຮືອນນັ້ນ ອາຍຸ 30-40 ກໍໄຄກວ່າຢູ່ໃນຮ້ານນັ້ນໃດ. ແມ່ນໂຕ. ເອົາໄປເອົາມາ ເຕັງໄປມື້ນັ້ນນັ້ນ ນ້ຳອັນນັ້ນກໍບໍ່ມີຊ້ຳ ຖົ່ມນ້ຳລາຍໃສ່ມື ຈັ່ງໄດ້ເອົາໂຄຍແດກເຂົ້າ ຈັ່ງໄດ້ເຂົ້າ. ເຕັງແດກເຂົ້າບໍ່ເຂົ້າ ບັດນີ້ເຮັດແລ້ວກໍບໍ່ເຂົ້າ ຫີເພິ່ນນັ້ນ. ມັນຖົ່ມນ້ຳລາຍປັດໃສ່ມື ມັນຮູດໂຄຍເຕັງໂລດ ບຸ້ຍໂລດຫັ້ນ ເຕັງວ່າມັນເປັນຫຍັງອີກ. ແຕ່ກີ້ເຕັງຊິແດກເຂົ້າປາກພຸ້ນໄດ໋ມື້ນັ້ນໃດ໋. ເຕັງຢ່າມັນອົມໂຄຍເຕັງຊະກ່ອນ ເຕັງຊິສີມັນວ່າມື້ນັ້ນ. ມັນປຽກກ່ອນວ່າ ມັນຖົ່ມນ້ຳລາຍໃສ່ມື ມັນມາຮູດໂຄຍຊະກ່ອນ. ໂອ້ຍ ອີຫ່າມຶງເອີຍວ່າ. ເອົ້າ ມັນ ຜູ້ນັ້ນແດກ ຜູ້ນີ້ແດກ ຈົນບໍ່ມີຫົວໜ້າ. ມັນແຫ້ງຫວາ? ອອກມື້ໜຶ່ງມັນຊິຈັກອັນ ໂອ້ ແລະ ອັນນ້ຳມັນອອກນະ ມັນຈົນບໍ່ມີເຮີ້ຍ. ບໍ່ມີຄົນເຮັດເລີຍ. ເອົາຜູ້ສາວເມືອງຫຼວງນັ້ນແຫຼະ. ມັນແຫ້ງແລ້ວ. ມັນແຫ້ງ ຫີແຫ້ງ ເຕັງຫຍັງວະ? ຊື່ເພັດມັນສາວປາກທາງ. ມື້ເຊົ້ານີ້ຂ້ອຍກໍໂທໄປຢູ່ ມັນໂທມາຢູ່. ໂອ້ ແລ້ວມັນໂທ ເວົ້າ ເຕັງນັ້ນຢ່າແລ້ວ ເຕັງນັ້ນ.